ອິນທີເຣຍດີໄຊ ປ່ຽນພື້ນທີ່ທຳມະດາໃຫ້ເປັນບ້ານໃນຝັນ, ເພາະທຸກມຸມໃນເຮືອນຄວນສະທ້ອນຕົວຕົນຂອງທ່ານ. ຝາໂຊຕົວວາຍທີ່ບໍ່ທັນແຕ່ງ ຂະໜາດ 5 ແມັດ 10 ຄູນ 3 ແມັດ 50, ຕູ້ທີວີຂະໜາດ 4 ແມັດ 7 ຄູນ 3 ແມັດ 5 ແລ້ວອອກແບບ 3D ເພື່ອໃຫ້ເຫັນແບບຕົວຈິງ. ພ້ອມກັນນັ້ນໄດ້ບອກຂະໜາດ ແລະ ວັດສະດຸທີ່ເໝາະສົມ, ໃຊ້ວັດສະດຸເກຣດດີ ຫຼື ເກຣດທຳມະດາ. ຕູ້ຊຸດນີ້ເຮົາຈະຂຶ້ນໂຄງດ້ວຍໄມ້ HFR ເກຣດ A. ຕໍ່ໄປເຮົາຈະໃຫ້ຊ່າງປະກອບຕູ້ຕາມແບບເລີຍ ແລະ ໃຊ້ເທັກນິກມາດຕະຖານຕາມບໍລິສັດກຳນົດໄວ້, ແລ້ວຍັງຂຶ້ນໂຄງເຄົາເຕີບາໄປພ້ອມໆກັນເພື່ອບໍ່ໃຫ້ເສຍເວລາ. ເມື່ອຊ່າງຂຶ້ນໂຄງແລ້ວ, ເຮົາໄດ້ມາກວດຄືນວ່າຊ່າງເຮັດຖືກຕາມແບບຫຼືບໍ່ ເພື່ອຈະດຳເນີນງານວຽກສີ. ຝາກຕິດຕາມ EP 2 ອິນທີເຣຍລາວດີໄຊ ຍິນດີໃຫ້ຄຳປຶກສາ.